ສະບາຍດີ ເປັນໃດພີ່ນ້ອງເຮົາ ສະບາຍດີບໍ່? ຂອບຄຸນພະເຈົ້າເນາະ ທີ່ພວກເຮົາໄດ້ມາຮ່ວມຈິດຮ່ວມໃຈກັນສັນລະເສີນຖວາຍພະກຽດແດ່ພະເຈົ້າ. ຫ້ອງແລກໃຫ້ພັນເອກຄືກັນ. ເນາະ ໃນອາທິດນີ້. ເອົາ ພີ່ນ້ອງເຮົາທີ່ຢູ່ທາງອັນນ່າບ້ານເດ ເປັນຈັ່ງໃດ ທີ່ຕິດຕາມເຟສບຸກອອນລາຍ ຫຼືວ່າຢູທູບກໍດີ ກໍຫວັງວ່າພີ່ນ້ອງຈະໄດ້ຮັບຄວາມຊົມຊື່ນຍິນດີຈາກອົງພະຜູ້ເປັນເຈົ້າຂອງພວກເຮົາເນາະ. ແລ້ວກໍຢາກບອກຈັ່ງນີ້ວ່າ The New Beginning Laotian Baptist Church ມີຄວາມປາດຖະໜາທີ່ຢາກຈະເຫັນພີ່ນ້ອງໄດ້ມີໂອກາດໄດ້ເຂົ້າມາຮ່ວມນະມັດສະການນຳພວກເຮົາເນາະ ເພື່ອວ່າພີ່ນ້ອງຈະໄດ້ຮັບພະພອນ ແລະ ໄດ້ຮັບຄວາມເຂົ້າໃຈກ່ຽວກັບການນັບຖື ເຊື່ອຖືພະເຈົ້າເນາະ ເຂົ້າໃຈໃນເລື່ອງຂອງພະເຢຊູຄຣິດວ່າ ພະເຢຊູຄຣິດມີຄວາມສຳຄັນແນວໃດກັບພວກເຮົາເນາະ. ອັນນັ້ນກໍຢາກໃຫ້ພີ່ນ້ອງໄດ້ມີໂອກາດໄດ້ຮຽນຮູ້ ແລະ ໄດ້ເຂົ້າໃຈ ເພື່ອຜົນປະໂຫຍດຂອງຊີວິດຂອງພວກເຮົາເນາະ. ເອົາ ນັ້ນກໍຄືການທັກທາຍສະບາຍດີເນາະ ແລ້ວກໍຕໍ່ໜ້າໄປເຮົາກໍຈະໄດ້ເຂົ້າສູ່ພະຄຳພີໃນການເທດສະໜາ. ຂໍຊັກຊວນພີ່ນ້ອງໄດ້ກົ້ມຫົວຫຼັບຕາ ເພື່ອຈະຂໍການຊົງນຳຈາກພະເຈົ້າໃນການຟັງ ແລະ ໃນການບັນຍາຍທຳເນາະ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າສຳລັບສັບທຸກສິ່ງທີ່ພະອົງໄດ້ຊົງປະທານໃຫ້ກັບໝູ່ຂ້ານ້ອຍ. ພະບິດາເຈົ້າຂ້າ, ໃນວັນນີ້ໝູ່ຂ້ານ້ອຍໄດ້ເຂົ້າມາເຕົ້າໂຮມກັນໃນສະຖານທີ່ແຫ່ງນີ້ ຄື The New Beginning Laotian Baptist Church ແຫ່ງນີ້ ເພື່ອນະມັດສະການສັນລະເສີນຍ້ອງຍໍພະອົງເຈົ້າ ແລະ ຮັບພອນຈາກພະອົງ. ໃນໂອກາດຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຍິນຟັງພະຄຳຂອງພະອົງ ໂດຍຜ່ານທີ່ຂ້າໃຊ້ຂອງພະອົງນັ້ນຈະບັນຍາຍ. ສະນັ້ນ ໝູ່ຂ້ານ້ອຍອ້ອນວອນຕໍ່ພະອົງ, ຂໍພະອົງຊົງຊົດຊ່ວຍໝູ່ຂ້ານ້ອຍໃນການໄດ້ຍິນໄດ້ຟັງພະຄຳຂອງພະອົງ. ພິເສດໄປກວ່ານີ້ ຂໍໃຫ້ພະອົງໄດ້ໃຫ້ສະຕິປັນຍາກັບຂ້ານ້ອຍ, ກັບໝູ່ຂ້ານ້ອຍທຸກຄົນທີ່ໄດ້ຍິນໄດ້ຟັງນີ້, ເພື່ອວ່າໝູ່ຂ້ານ້ອຍຈະນຳໃຊ້ສະຕິປັນຍານີ້ເຂົ້າໃນການສຶກສາ, ຄົ້ນຄວ້າ, ພິຈາລະນາ, ຕຶກຕອງເບິ່ງຖ້ອຍພະຄຳຂອງພະອົງ ເພື່ອນຳມາປະກອບໃຊ້ໃຫ້ຊີວິດນີ້ເກີດຜົນດີໄປໃນທາງຊອບທຳຂອງພະອົງເຈົ້າ. ພະບິດາເຈົ້າຂ້າ, ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວກໍເຊັ່ນດຽວກັນ, ຂ້ານ້ອຍອ້ອນວອນຕໍ່ພະອົງເຈົ້າ, ຂໍພະອົງຊົງໂຜດປະທານພະວິນຍານບໍລິສຸດຂອງພະອົງນັ້ນສວມທັບຢູ່ນຳຂ້ານ້ອຍໃນຊົ່ວໂມງທີ່ຂ້ານ້ອຍໄດ້ກ່າວພະວັດຈະນະຢູ່ນີ້ ແລະ ກໍຂໍໃຫ້ຂ້ານ້ອຍໄດ້ຮັບສະຕິປັນຍາຈາກພະອົງ ເພື່ອຈະບັນຍາຍທຸກຖ້ອຍຄຳທີ່ໄດ້ນຳມາໃຫ້ໃນວັນນີ້ ເພື່ອຈະເຮັດໃຫ້ພີ່ນ້ອງຂອງໝູ່ຂ້ານ້ອຍໄດ້ເຂົ້າໃຈ ແລະ ກໍໄດ້ນຳໄປພິຈາລະນາ. ສະນັ້ນ ຂ້ານ້ອຍຈຶ່ງອ້ອນວອນ ແລະ ຝາກການນີ້ໄວ້ໃນພະຫັດອັນຊົງລິດຂອງພະອົງ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ດ້ວຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ພີ່ນ້ອງ, ຄຳເທດສະໜາຂອງຂ້ານ້ອຍໃນວັນນີ້ ເຮົາຈະເວົ້າເຖິງການຖ່ອມຕົວ, ການຖ່ອມຕົວ. ເຮົາເຄີຍໄດ້ຍິນໃນພະທຳຕອນໜຶ່ງຂອງພະເຢຊູຄຣິດໃນຂໍ້ທີ 29 ເນາະ, ບົດມັດທາຍບົດທີ 11 ຂໍ້ທີ 29 ພະເຢຊູຄຣິດໄດ້ເອີ້ນເອົາເຮົາເຂົ້າມາ ແລ້ວຢູ່ໃນບ່ອນຫັ້ນ ພະເຢຊູຄຣິດບໍ່ພຽງແຕ່ວ່າຢາກໃຫ້ເຮົາໄດ້ມີຄວາມໄດ້ຮັບພະພອນເທົ່ານັ້ນ, ແຕ່ພະອົງຍັງຕ້ອງການຢາກໃຫ້ເຮົາຮຽນຮູ້ເອົາຕາມແບບຢ່າງຂອງພະອົງ. ພະອົງບອກເຮົາວ່າໃຫ້ແບກເອົາແອກຂອງພະອົງໄວ້ ແລະ ຮຽນຮູ້ຈາກພະອົງ, ເພາະວ່າພະອົງເປັນຜູ້ໃຈອ່ອນສຸພາບ ແລະ ຖ່ອມລົງ, ແລ້ວຈິດໃຈຂອງພວກເຮົາຈະໄດ້ພົບກັບຄວາມເຊົາເມື່ອຍ, ຈະໄດ້ພົບກັບຄວາມອີ່ມເອີບໃນຈິດໃຈເມື່ອເຮົາເຮັດສິ່ງເຫຼົ່ານີ້. ເຮົາເຮັດອັນໃດກໍຕາມໃນການງານຮັບໃຊ້ຂອງພວກເຮົາ, ຖ້າເຮົາເຮັດດ້ວຍຄວາມຈິງໃຈ, ດ້ວຍຄວາມຖ່ອມໃຈ, ດ້ວຍຄວາມຮັກທີ່ເປັນຄວາມຮັກມາຈາກພະຄຣິດນັ້ນ, ພວກເຮົາຈະເຮັດໃຫ້ຈິດໃຈຂອງພວກເຮົາອີ່ມເອີບເນາະ. ສະນັ້ນ ໃນສິ່ງເຫຼົ່ານີ້ ໃນການທີ່ຈະຖ່ອມໂຕລົງໄດ້ນີ້ ການຖ່ອມຕົວຂອງເຮົານີ້ ມັນຈະຕ້ອງຮຽກຮ້ອງໃຫ້ເຮົາມີຄວາມສັດຊື່ຕໍ່ການເອີ້ນຂອງພະເຢຊູຄຣິດ. ພະເຢຊູຄຣິດໃຫ້ເຮົາເພັ່ງເລັງເບິ່ງການທີ່ເພິ່ນຖ່ອມໃຈລົງ, ການທີ່ເພິ່ນເຮັດໃນອັນເປັນແບບຢ່າງໃຫ້ກັບພວກເຮົາ ແມ່ນບໍ່? ເພິ່ນບອກໃຫ້ເຮົາມີຄວາມສັດຊື່ຕໍ່ພະອົງໃນການເຮັດສິ່ງເຫຼົ່ານີ້. ສະນັ້ນວັນນີ້ ພະທຳທີ່ຢາກຈະຍົກຂຶ້ນມາເວົ້າໃນວັນນີ້ ກໍຢູ່ໃນໜັງສື 1 ໂຄຣິນໂທ ບົດທີ 3 ຂໍ້ທີ 18 ຫາ 22 ເນາະ. ຖ້າວ່າພີ່ນ້ອງມີພະຄຳພີ ກໍເຊີນພີ່ນ້ອງເປີດພະຄຳພີຂອງພີ່ນ້ອງອອກມາເນາະ ແລ້ວກໍອ່ານ ແລະ ຕິດຕາມໄປນຳກັນ. ຂ້ານ້ອຍຈະອ່ານອອກສຽງ ແລະ ພີ່ນ້ອງຕິດຕາມໄປ. 1 ໂຄຣິນໂທ ບົດທີ 3 ຂໍ້ 18 ຫາ 22 ໄດ້ເວົ້າດັ່ງນີ້: ຢ່າໃຫ້ຜູ້ໃດຫຼອກລໍ້ຕົນເອງ. ຖ້າຜູ້ໃດໃນພວກເຈົ້າຄິດວ່າຕົນເອງເປັນຄົນມີປັນຍາໃນສະໄໝນີ້, ຈົ່ງໃຫ້ຜູ້ນັ້ນຍອມເປັນຄົນໂງ່ ເພື່ອຈະກາຍເປັນຄົນມີປັນຍາໄດ້. ເພາະວ່າປັນຍາຂອງໂລກນີ້ເປັນຄວາມໂງ່ຕໍ່ພະພັກພະເຈົ້າ, ໂດຍມີຄຳຂຽນໄວ້ໃນພະຄຳພີວ່າ, ພະອົງຊົງຈັບຄົນທີ່ມີປັນຍາດ້ວຍອຸບາຍຂອງເຂົາເອງ. ແລະ ມີຄຳຂຽນໄວ້ໃນພະຄຳພີອີກວ່າ, ພະເຈົ້າຊົງຊາບວ່າຄວາມຄິດຂອງຄົນນັ້ນ, ຄົນທີ່ມີປັນຍານັ້ນເປັນການເປົ່າໆ. ເຫດສະນັ້ນ, ຢ່າໃຫ້ຜູ້ໃດຍົກມະນຸດຂຶ້ນອວດດ້ວຍວ່າສິ່ງສະຫຼາດ, ສິ່ງສາລະພັດເປັນຂອງເຈົ້າທັງຫຼາຍແລ້ວ. ເຖິງແມ່ນວ່າໂປໂລກໍດີ, ອາໂປໂລກໍດີ ແລະ ເກຟາກໍດີ, ໂລກກັບຊີວິດ ແລະ ຄວາມຕາຍກໍດີ, ຫຼື ສິ່ງທີ່ມີໃນປັດຈຸບັນ ແລະ ອະນາຄົດກໍດີ, ສິ່ງສາລະພັດນັ້ນກໍເປັນຂອງພວກເຈົ້າ. ພີ່ນ້ອງທີ່ຮັກ, ພະຄຳພີມາເຖິງພວກເຮົາໃນວັນນີ້ ແມ່ນເວົ້າເຖິງກ່ຽວກັບການຖ່ອມຕົວລົງເນາະ, ການຖ່ອມຕົວລົງໃນການຮັບໃຊ້. ແຕ່ວ່າກ່ອນອື່ນໝົດທີ່ຂ້າພະເຈົ້າຈະດຳເນີນທີ່ຈະເວົ້າຕໍ່ໄປນັ້ນ, ຢາກໃຫ້ພວກເຮົາຫຼົບໄປທົບທວນເບິ່ງຄຳເທດສະໜາໃນ 3 ອາທິດທີ່ຜ່ານມາ ທີ່ພວກເຮົາໄດ້ຍິນໄດ້ຟັງນັ້ນ ຄືເຮົາໄດ້ເວົ້າກ່ຽວກັນກັບຄວາມສາມັກຄີທຳຂອງຜູ້ທີ່ເຊື່ອ, ຜູ້ທີ່ເຊື່ອໃນອົງພະເຢຊູຄຣິດ ກັບຄົນອື່ນໆ. ເມື່ອເຮົາເຂົ້າມາມີສາຍສຳພັນກັບພະເຢຊູຄຣິດນັ້ນ, ເຮົາບໍ່ພຽງແຕ່ມີແຕ່ສາຍສຳພັນກັບພະເຢຊູຄຣິດນັ້ນ, ແຕ່ພະເຢຊູຄຣິດຍັງໃຫ້ເຮົາ reach out ຍື່ນມືອອກໄປ ເພື່ອໃຫ້ເຮົາມີສາຍສຳພັນກັບຄົນອື່ນໆ, ບໍ່ພຽງແຕ່ວ່າເປັນຄົນທີ່ເຊື່ອໃນອົງພະເຢຊູຄຣິດເທົ່ານັ້ນ, ແຕ່ຄົນທີ່ຢູ່ຂ້າງນອກ. ເພື່ອຫຍັງ? ເພື່ອຈະຊ່ວຍເຂົາໃຫ້ໄດ້ຮັບຄວາມພົ້ນເນາະ. ແລະ ອີກອັນໜຶ່ງ ຄືເພິ່ນໄດ້ເວົ້າໃນຄຳເທດສະໜາຕອນ ໄດ້ເວົ້າເຖິງຈິດໃຈ ແລະ ຫົວໃຈຂອງການເປັນຜູ້ນຳ. ການເປັນຜູ້ນຳມັນສຳຄັນທີ່ສຸດ ວ່າເຮົາຈະເປັນຜູ້ນຳ ແລະ ຜູ້ຮັບໃຊ້ທີ່ເປັນອຸປະນິໄສແບບໃດ, ເຮົາກໍໄດ້ຮຽນຮູ້ຈາກຕົງນັ້ນ. ແລະ ສິ່ງທີ່ເຮົາເຮັດໄດ້ນັ້ນ ມັນມາຈາກໃສ? ກໍມາຈາກສະຕິປັນຍາຂອງພະເຈົ້າທີ່ໃຫ້ກັບພວກເຮົາ, ທີ່ໃຫ້ເຮົາເຮັດສິ່ງເຫຼົ່ານັ້ນ. ສະນັ້ນ ເມື່ອເຮົາຮຽນສາມບົດຮຽນນັ້ນ, ເຮົາສຶກສາຮຽນຮູ້ຈາກພະທຳຄຳສອນເຫຼົ່ານີ້ດ້ວຍຄວາມເຂົ້າໃຈ ແລະ ຮູ້ເຖິງວ່າພະປະສົງຂອງພະເຈົ້ານັ້ນຄືອັນໃດ. ແລ້ວພວກເຮົາກໍຄວນຕອບສະໜອງການຮັບໃຊ້ດ້ວຍການຖ່ອມຕົວ. ແຕ່ໜ້າເສຍດາຍ, ແຕ່ໜ້າເສຍດາຍ, ພວກເຮົາໄດ້ເຫັນການຮັບໃຊ້ໃນຄຣິສຕະຈັກ, ບາງຄຣິສຕະຈັກດຳເນີນໄປດ້ວຍ ມັນໜ້າເສຍດາຍທີ່ວ່າພວກເຮົາເຫັນການຮັບໃຊ້ໃນຄຣິສຕະຈັກບາງເທື່ອນະ ມັນດຳເນີນໄປ ດ້ວຍປັນຍາທີ່ບໍ່ຖືກຕ້ອງສະເໝີໄປ. ບາງຄັ້ງການຮັບໃຊ້ໃນຄຣິສຕະຈັກດຳເນີນໄປແບບຄືກັບເຮົາເຮັດທຸລະກິດນີ້ ມີຍຸດທະວິທີການບໍລິຫານ ເບິ່ງໄປແລ້ວຄືກັບເຮົາບໍລິຫານທຸລະກິດນີ້ ແຕ່ວ່າຄຣິສຕະຈັກຂອງພະເຈົ້າຈະບໍ່ເປັນດັ່ງນັ້ນ. ຄຣິສຕະຈັກຂອງພະເຈົ້າຈະບໍ່ຈະເລີນຮຸ່ງເຮືອງຂຶ້ນໂດຍການມີຊື່ສຽງ ຫຼືວ່າຍົກຍ້ອງຄົນໃດຄົນໜຶ່ງ. ຄຣິສຕະຈັກຂອງພະເຈົ້າຈະຈະເລີນຮຸ່ງເຮືອງຂຶ້ນໃນການອະທິຖານ, ໃນການທີ່ມີນ້ຳໃຈເສຍສະຫຼະ, ໃນການທີ່ມີການຖ່ອມຕົວ ແລະ ມີຄວາມຮັກເຊິ່ງກັນແລະກັນ. ສິ່ງເຫຼົ່ານີ້ເປັນສະຕິປັນຍາຂອງພະເຈົ້າ ແລະ ພວກເຮົາໄດ້ຮັບສະຕິປັນຍາອັນນີ້ຂອງພະເຈົ້າ ກໍຕໍ່ເມື່ອວ່າພວກເຮົາຖ່ອມຕົວລົງຕໍ່ໜ້າພະພັກຂອງພະເຈົ້າ. ໃນພະຄຳພີທີ່ເຮົາອ່ານ ເພິ່ນບອກວ່າ ຜ່ານມາກີ້ນີ້ ເພິ່ນວ່າໃດ? ໃນພວກເຈົ້າ ຜູ້ທີ່ຄິດວ່າຕົວເອງເປັນຄົນມີປັນຍາ ຈົ່ງໃຫ້ຜູ້ນັ້ນຍອມເປັນຄົນໂງ່ ເພື່ອຈະກາຍເປັນຄົນສະຫຼາດ. ເວົ້າແລ້ວທະແມ້ງທະແມ້ງ ຄືວ່າມັນນັ້ນນັ້ນນາ ມັນເບິ່ງຄືບໍ່ຄັກປານໃດເນາະ ໂຕນີ້ ຖ້າເຮົາເບິ່ງຄັກໆເນາະ. ແຕ່ອາຈານໂປໂລໄດ້ບອກໄວ້ໃນບົດທີ 2 ກ່ອນທີ່ຈະມາເຖິງບົດນີ້ ໄດ້ກ່າວວ່າ ພວກເຮົາອາດເປັນຄົນໂງ່ໃນສາຍຕາຂອງຄົນໂລກ, ໃນສາຍຕາຂອງຊາວໂລກ. ແຕ່ໃນທີ່ນີ້ ການຖ່ອມໂຕຂອງເຮົາຫັ້ນ ຄືເຮົາຖ່ອມໂຕລົງຕໍ່ໜ້າພະພັກຂອງພະເຈົ້າ, ຄືເຮົາຍອມຮັບຮູ້ໂຕຂອງເຮົາເອງວ່າ ພວກເຮົາບໍ່ສາມາດທີ່ຈະຊ່ວຍຕົນເອງໄດ້ ໃນການທີ່ພວກເຮົາຈະເຂົ້າໄປໃນແຜ່ນດິນສະຫວັນຂອງພະເຈົ້ານັ້ນ. ເຮົາບໍ່ມີກຳລັງພຽງພໍ ແລະ ບໍ່ມີຄວາມສາມາດພຽງພໍທີ່ຈະຊ່ວຍຕົນເອງໃຫ້ເປັນຄົນບໍລິສຸດ ແມ່ນບໍ່? ເຮົາຕ້ອງຍອມຮັບສິ່ງເຫຼົ່ານີ້. ສະນັ້ນ ເພິ່ນຈຶ່ງບອກເຮົາວ່າ ຖ້າເຮົາບໍ່ເຮັດສິ່ງເຫຼົ່ານີ້ ມັນເປັນຫຍັງ? ຄືເຮົາເປັນຄົນສະຫຼາດທີ່ວ່າເຮົາເຮັດໄດ້ ແຕ່ວ່າເມື່ອເຮົາຍອມລົງທີ່ນີ້ຕໍ່ໜ້າພະພັກຂອງພະເຈົ້າ ເຮົາກັບໄດ້ສະຕິປັນຍານັ້ນ, ເຮົາໄດ້ປັນຍາຂອງພະເຈົ້າ. ແຕ່ໃນສາຍຕາຂອງຄົນໂລກເບິ່ງເຮົາວ່າ ໂອເຄ ພວກນີ້ໂງ່ ແມ່ນຫຍັງກໍອາໄສພະເຈົ້າ ເພິ່ງພາພະເຈົ້າ. ເຮົາຂອບຄຸນພະເຈົ້າທີ່ພະເຈົ້າສ້າງເຮົາມີແນວຄິດ ໃຫ້ພວກເຮົາມີບ່ອນທີ່ເອື່ອຍອີງ ຄືອົງພະຜູ້ເປັນເຈົ້າຂອງພວກເຮົາ ທີ່ພະອົງຊົງເຮັດໃຫ້ພວກເຮົາເຂັ້ມແຂງ ເຫັນບໍ່? ເຮົາເຫັນຕອນໜຶ່ງທີ່ໂປໂລອ້າງເຖິງຄຳເວົ້າຂອງເອລີຟາດ ຢູ່ໃນໜັງສືໂຢບບົດທີ 5 ຂໍ້ທີ 13 ເມື່ອໂຢບຖືກກັບບັນຫາອັນນາຄຸກຄາມທີ່ເກີດຂຶ້ນໃນຊີວິດຂອງລາວ. ລາວເວົ້າໃນນີ້ກ່ຽວກັບສະຕິປັນຍາຂອງຄົນສະຫຼາດນະ ລາວວ່າ ພະອົງຊົງຂັດຂວາງເລ່ກົນຂອງຄົນຫຼອກລວງ, ຊົງດັກຈັບຄົນສະຫຼາດດ້ວຍອຸບາຍຂອງພວກເຂົາເອງ ເພື່ອບໍ່ໃຫ້ພວກເຂົາເຮັດຫຍັງໄດ້ສຳເລັດ. ສິ່ງເຫຼົ່ານີ້ມັນກໍເປັນຄວາມຈິງ ເພາະວ່າເຮົາເຄີຍເຫັນ ແລະ ເຮົາກໍເຄີຍໄດ້ຖາມຜູ້ທີ່ເຂົາເຈົ້າເຮັດສິ່ງເຫຼົ່ານັ້ນຂຶ້ນມາ ແລະ ເຮົາຖາມວ່າ ເຈົ້າແນ່ໃຈບໍ່ໃນສິ່ງທີ່ເຈົ້າເຮັດຢູ່ດຽວນີ້ ວ່າມັນຈະສົ່ງບຸນກຸສົນ ແລະ ນຳພາເຈົ້າໃຫ້ໄປເຖິງແຜ່ນດິນສະຫວັນຂອງພະເຈົ້າ? ເຂົາກໍບອກແຕ່ວ່າ ຫຼາຍຄົນເຂົາກໍເຮັດ, ຫຼາຍຄົນເຂົາກໍເຮັດ ແລະ ເຂົາກໍເຮັດແບບນີ້ແຫຼະ. ແຕ່ສຳລັບຢູ່ໃນພະຄຳພີເດ ໂປໂລໄດ້ເຕືອນພວກເຮົາວ່າ ປັນຍາຂອງໂລກນັ້ນສາມາດເຮັດໃຫ້ພວກເຮົາຕາບອດ. ຖ້າເຮົາຕິດຕາມເຂົາ, ເຮົາຈະບໍ່ເຫັນວ່າພະເຈົ້າເຮັດຫຍັງ, ພະເຈົ້ານຳພາເຮົາແນວໃດ. ເຫັນບໍ່? ພວກເຮົາຕ້ອງເຂົ້າໃຈວ່າປັນຍາທີ່ແທ້ຈິງນັ້ນ ທີ່ເຮົາໄດ້ມາ, ເຮົາ ຮົາໄດ້ມາຍ້ອນໂຕຂອງເຮົາເອງຖ່ອມຕົວລົງຕໍ່ພະພັກຂອງພະເຈົ້າ. ຢູ່ໃນພະທຳເມື່ອກີ້ນີ້ເຮົາກໍອ່ານ ທຸກສິ່ງຢ່າງເປັນຂອງເຈົ້າ ເພິ່ນວ່າ ຖ້າທຸກສິ່ງຢ່າງຂຶ້ນກັບເຮົາ ທີ່ເຮົາຈະຍອມໃຫ້ກັບພະເຈົ້າທຳງານໃນຈິດໃຈຂອງພວກເຮົາ. ຖ້າເຮົາຍອມໃຫ້ພະເຈົ້າທຳງານໃນຈິດໃຈຂອງພວກເຮົາ, ເມື່ອພວກເຮົາເຕີບໃຫຍ່ຂຶ້ນທາງ ໃຫຍ່ຂຶ້ນໃນປັນຍາທາງຝ່າຍວິນຍານ, ພວກເຮົາຈະເຫັນວ່າພວກເຮົາມີຄວາມຫວັງໃນຄວາມອຸດົມສົມບູນຂອງໃນພະຄຣິດ. ພວກເຮົາມີຄວາມຫວັງວ່າມໍລະດົກທີ່ພະຄຣິດທີ່ໄດ້ຮັບນັ້ນ ເຮົາກໍຈະໄດ້ຮັບເຊັ່ນດຽວກັນ. ທຸກສິ່ງຢ່າງເປັນຂອງພະຄຣິດ ແລະ ພະຄຣິດກໍແບ່ງປັນໃຫ້ກັບພວກເຮົາ. ພະຄຣິດແບ່ງປັນສະຕິປັນຍາທາງຝ່າຍຈິດວິນຍານໃຫ້ກັບທຸກຄົນທີ່ເຊື່ອ ແມ່ນບໍ່? ທີ່ເຊື່ອວາງໃຈໃນພະອົງ ໃຫ້ເປັນມໍລະດົກ. ພວກເຮົາໄດ້ຮັບສິ່ງເຫຼົ່ານີ້. ພວກເຮົາອາດຈະຄິດເຖິງພະພອນທາງຝ່າຍວິນຍານ. ພະພອນທຸກປະການຝ່າຍວິນຍານໃຫ້ແກ່ເຮົາທັງຫຼາຍໃນສະຫວັນສະຖານໂດຍພະຄຣິດ ເຫັນບໍ່? ຂອງປະທານທາງຝ່າຍວິນຍານທີ່ພະອົງໄດ້ຈັດຕຽມໃຫ້ກັບຄຣິສຕະຈັກ. ແຕ່ເປົາໂລຍັງບໍ່ໄດ້ເວົ້າແຕ່ເທົ່ານັ້ນ. ເປົາໂລຍັງນຳເອົາເຖິງການນຳພາຂອງຜູ້ຮັບໃຊ້ຢູ່ໃນໂບດ. ເຊັ່ນເປົາໂລໄດ້ຍົກຕົວຢ່າງໃຫ້ເຫັນ ເຊັ່ນ ເປໂຕ, ອາໂປໂລ ແລະ ໂຕເປົາໂລເອງ. ລາວຍົກໃຫ້ເຫັນເຖິງການຮັບໃຊ້ທີ່ຮ່ວມກັນຂອງເພິ່ນ, ເຮັດໃຫ້ເຮົາເຫັນວ່າມັນບໍ່ມີສາເຫດໃດທີ່ຈະເຮັດໃຫ້ຄຣິສຕະຈັກນັ້ນຖືກແຕກແຍກ, ຖືກແບ່ງແຍກ. ຄຣິສຕະຈັກເປັນອັນໜຶ່ງອັນດຽວ. ເປົາໂລຍັງເວົ້າຕໍ່ໄປວ່າ ໂລກ ຫຼື ຊີວິດ ຫຼື ຄວາມຕາຍ ຫຼື ສິ່ງທີ່ມີຢູ່ໃນປັດຈຸບັນ ຫຼື ສິ່ງທີ່ຈະມາເຖິງ, ທຸກສິ່ງທຸກຢ່າງເປັນຂອງພະເຈົ້າ. ເຫດຜົນທີ່ສິ່ງເຫຼົ່ານີ້ເປັນຂອງພວກເຮົາ ແມ່ນຍ້ອນວ່າພວກເຮົາເປັນຂອງພະຄຣິດ, ເປັນໄພ່ພົນຂອງພະເຈົ້າ. ແລະ ເປົາໂລຍັງໄດ້ເນັ້ນໜັກເລື່ອງນີ້ອີກຄັ້ງໜຶ່ງໃນ 1 ໂກລິນໂທ ບົດທີ 15 ຂໍ້ທີ 27 ບອກພວກເຮົາວ່າ ເພາະພະເຈົ້າໄດ້ຊົງປາບສິ່ງສາລະພັດລົງໃຕ້ພະບາດຂອງພະອົງ. ເນື່ອງຈາກພວກເຮົາເປັນຂອງພະຄຣິດ, ພວກເຮົາມີສ່ວນຮ່ວມທຸກສິ່ງທຸກຢ່າງທີ່ຢູ່ໃຕ້ພະບາດຂອງອົງພະເຢຊູຄຣິດ. ເປົາໂລຈຶ່ງບອກກັບພວກເຮົາວ່າ ພວກເຮົາບໍ່ມີເຫດຜົນທີ່ຈະອວດອ້າງຕົນເອງກ່ຽວກັບວ່າເຮົາເປັນບຸກຄົນໜຶ່ງທີ່ສຳຄັນ. ເພາະວ່າທຸກສິ່ງທຸກຢ່າງເປັນຂອງພວກເຮົາໃນພະຄຣິດ. ພວກເຮົາບໍ່ມີເຫດຜົນທີ່ຈະອວດອ້າງກ່ຽວກັບສິ່ງໜຶ່ງສິ່ງໃດສຳລັບທີ່ຈະຖືວ່າຕົນເອງເປັນຄົນຊອບທຳ. ເພາະວ່າຄວາມຊອບທຳອັນນີ້ ເຮົາບໍ່ໄດ້ມາໂດຍທີ່ພວກເຮົາເຮັດເອົາເອງ, ແຕ່ເຮົາໄດ້ມາໂດຍຄວາມເຊື່ອໄວ້ວາງໃຈໃນອົງພະເຢຊູຄຣິດ. ພະເຢຊູຄຣິດເອງເປັນຜູ້ທີ່ຊຳລະລ້າງຊີວິດຈິດວິນຍານຂອງພວກເຮົາ, ເຮັດໃຫ້ເຮົາກາຍເປັນຄົນຜູ້ທີ່ບໍລິສຸດ, ເຮັດໃຫ້ເຮົາກາຍເປັນຄົນຊອບທຳຕໍ່ພະພັກຂອງພະເຈົ້າ. ໃນພວກເຮົາບໍ່ມີຜູ້ໃດຖືວ່າຕົນເອງເປັນຄົນຊອບທຳ, ແຕ່ສິ່ງນີ້ມັນໄດ້ເກີດຂຶ້ນກັບຄຣິສຕຽນຂອງພວກເຮົາ. ເຫັນບໍ່? ການທຳດີ ເຮົາຫຼາຍຄັ້ງຄິດວ່າການທຳດີນັ້ນເປັນຄວາມດີຂອງພວກເຮົາ, ແທນທີ່ມັນຈະເປັນຢ່າງນັ້ນ. ເຮົາເຂົ້າໃຈອີກປະການໜຶ່ງຄື ການທຳດີຂອງເຮົານັ້ນມັນບໍ່ໄດ້ເປັນຄວາມດີຂອງພວກເຮົາ, ແຕ່ມັນເປັນການທຳງານຂອງພະເຈົ້າຜ່ານທາງຊີວິດຂອງພວກເຮົາ. ຍິ່ງເຮົາເປັນຄຣິສຕຽນດົນປານໃດ ນານປານໃດກໍດີ ພວກເຮົາຍິ່ງຢາກຈະຍິ່ງເຮັດສິ່ງເຫຼົ່ານີ້ ທຳຄວາມດີສິ່ງເຫຼົ່ານີ້ ຍິ່ງຢາກໃຫ້ຄົນອື່ນ ຍິ່ງເຮົາເຂົ້າໃກ້ອົງພະເຢຊູຄຣິດຫຼາຍປານໃດ ເຂົ້າໃຈເຖິງນ້ຳພະໄທຂອງພະອົງຫຼາຍປານໃດ ເຮົາຍິ່ງຢາກໃຫ້ຄົນອື່ນຢາກໄດ້ຮັບພະພອນອັນນີ້ ຢາກໄດ້ໃຫ້ເຂົາເຈົ້າໄດ້ມີຊີວິດ. ເພາະຫຍັງ? ເພາະເມື່ອເຮົາແນມເບິ່ງເຂົາທາງຝ່າຍເນື້ອໜັງຫັ້ນນະ ເຮົາເຫັນເຂົາໄດ້ຮັບຄວາມທຸກ ຄວາມທໍລະມານ ຄວາມເຈັບປວດ. ສະນັ້ນເຮົາເຫັນພະເຢຊູໄດ້ເອີ້ນເອົາພວກນີ້ ໄດ້ເອີ້ນອອກວ່າ ພວກເຈົ້າທີ່ແບກພາລະໜັກ ຄືພວກເຈົ້າທີ່ກຳລັງແບກ ບໍ່ວ່າຈະເປັນແບກແອກຂອງສາສະໜາ ແບກແອກຄວາມຮູ້ ຫຼື ແບກແອກກຽດຕິຍົດສັກສີຕົວເອງ ມັນເຮັດໃຫ້ເຮົາເມື່ອຍ ເຮັດໃຫ້ເຮົາທຸກທໍລະມານ ເພາະມັນບໍ່ໄປຕາມໃຈຂອງພວກເຮົາ. ເຫັນບໍ່? ສະນັ້ນ ມັນຈຶ່ງເຫັນໄດ້ວ່າ ພວກເຮົາທີ່ເປັນຄຣິສຕຽນ ຍິ່ງເຮົາເປັນຄຣິສຕຽນດົນນານປານໃດກໍຕາມ ເຮົາຍິ່ງຈະເຫັນວ່າຊີວິດຂອງເຮົານະ ມັນເດີນອອກຫ່າງໄກຈາກຊີວິດເກົ່າ. ພວກເຮົາເດີນອາດຫ່າງໄກຈາກຊີວິດເກົ່າ, ແຕ່ກໍໜ້າເສຍດາຍ ມີບາງຄົນ ຄຣິສຕຽນຂອງພວກເຮົາຍັງເປັນເໝືອນກັບພວກຟາຣິຊາຍໃນເວລາເຂົາອະທິຖານ. ພະເຈົ້າຂ້າ, ຂ້ານ້ອຍຂອບພະຄຸນພະອົງທີ່ໃຫ້ຂ້ານ້ອຍບໍ່ຄືກັບຄົນອື່ນ, ບໍ່ຄືກັບຜູ້ນັ້ນຜູ້ນີ້, ບໍ່ຄືກັບຄົນໂລບ, ບໍ່ຄືກັບຄົນທີ່ບໍ່ຊອບທຳ, ບໍ່ຄືກັບຄົນຫຼິ້ນຊູ້ ຫຼືແມ້ແຕ່ຄືກັບຄົນເກັບພາສີ. ເຮົາເບິ່ງ, ຖ້າເຮົາຈະເບິ່ງ, ເຮົາເບິ່ງ, ເຮົາເຫັນຢູ່ໃນໜັງສືລູກາບົດທີ 18 ຂໍ້ທີ 11 ທີ່ພວກນີ້ເປັນແນວນີ້. ແຕ່ວ່າສຳລັບຄຣິສຕຽນຂອງພວກເຮົາບໍ່. ເປົາໂລຮຽກຮ້ອງໃຫ້ພວກເຮົາຈື່ໄວ້ວ່າ ທຸກສິ່ງທີ່ພວກເຮົາມີແມ່ນຍ້ອນພະຄຣິດ. ພວກເຮົາບໍ່ມີສາເຫດທີ່ຈະອວດຕົວເອງ, ອວດອ້າງຕົວເອງວ່າ ສິ່ງໜຶ່ງສິ່ງໃດກໍຕາມຂຶ້ນດ້ວຍຄວາມສາມາດ ແລະ ສະຕິປັນຍາຂອງພວກເຮົາ. ເຮົາມີສະຕິປັນຍາ, ເຮົາຮູ້ຈັກກັບອົງພະຜູ້ເປັນເຈົ້າໄດ້ ຍ້ອນພະເຢຊູຄຣິດ, ຍ້ອນພະຄຣິດເທົ່ານັ້ນທີ່ໃຫ້ສະຕິປັນຍາກັບເຮົາ. 1 ໂກລິນໂທ ບົດທີ 4 ຂໍ້ທີ 1 ຫາຂໍ້ທີ 5 ໄດ້ເວົ້າດັ່ງນີ້ ກ່ຽວກັບຄົນທີ່ອວດຕົວ. ທຸກຄົນທີ່ຖືວ່າພວກເຮົາເປັນຜູ້ຮັບໃຊ້ຂອງພະຄຣິດ, ທັງເປັນຜູ້ປ້ອງກັນຂໍ້ລັບເລິກຂອງພະອົງເຈົ້າ. ປະການໜຶ່ງ, ຜູ້ປົກປ້ອງຮັກສານັ້ນຈຳເປັນຕ້ອງເປັນຄົນສັດຊື່. ສຳລັບເຮົາ, ການທີ່ເຈົ້າທັງຫຼາຍ ຫຼື ມະນຸດຜູ້ໃດຈະຕັດສິນຕົວເຮົານັ້ນ, ເຮົາເຫັນວ່າເປັນເລື່ອງເລັກນ້ອຍ, ເຖິງແມ່ນເຮົາເອງກໍບໍ່ຕັດສິນຕົວເຮົາ. ເພາະເຮົາບໍ່ຮູ້ວ່າເຮົາມີຜິດສິ່ງໃດ, ເຖິງປານນັ້ນເຮົາກໍບໍ່ພົ້ນຈາກການພິພາກສາ, ແຕ່ຜູ້ພິພາກສາເຮົານັ້ນແມ່ນອົງພະຜູ້ເປັນເຈົ້າ. ເຫດສະນັ້ນ, ພວກເຈົ້າຢ່າຕັດສິນສິ່ງໃດກ່ອນເວລາ ຈົນກວ່າອົງພະຜູ້ເປັນເຈົ້າສະເດັດມາ. ພະອົງຈະຊົງເປີດເຜີຍຄວາມລັບທີ່ເຊື່ອງໄວ້ໃນຄວາມມືດໃຫ້ແຈ່ມແຈ້ງ ແລະ ຈະຊົງເຜີຍຄວາມຄາດໝາຍໃນໃຈມະນຸດດ້ວຍ. ເມື່ອນັ້ນລະ ທຸກຄົນຈະໄດ້ຮັບຄຳຊົມເຊີຍຈາກພະເຈົ້າຕາມສົມຄວນ. ເປົາໂລຕ້ອງການຢາກຈະໃຫ້ຄຣິສຕະຈັກໃນເວລານັ້ນເຫັນຕົນໂຕຂອງເປົາໂລເອງ ແລະ ຜູ້ນຳຄົນອື່ນໆ ວ່າພວກເພິ່ນເປັນຄົນແນວໃດ ໃນຖານະເປັນຜູ້ຮັບໃຊ້ຂອງພະຄຣິດ ແລະ ຜູ້ປົກປ້ອງຮັກສາຄວາມລັບເລິກຂອງພະເຈົ້າ. ຄຳວ່າຜູ້ຮັບໃຊ້ ໃນຄຳສັບຂອງພາສາກຣີກ ໂປໂລໃຫ້ຄວາມໝາຍເຖິງຜູ້ທີ່ຄົນພາຍເຮືອ, ຄົນພາຍເຮືອ. ເມື່ອເວົ້າເຖິງເລື່ອງນີ້ ເພື່ອໃຫ້ເຮົາເຂົ້າໃຈນີ້ ເຮົາຄິດເຖິງເລື່ອງໜຶ່ງທີ່ເຮົາເຫັນທາດຢູ່ໃນເຮືອຂອງຊາວໂຣມ. ທາດທີ່ຈັບໄມ້ພາຍຢູ່ໃນເຮືອນະ ເຂົາເຈົ້າບໍ່ມີຄວາມສາມາດທີ່ຈະສັ່ງວ່າເຮືອນີ້ຈະໄຫຼໄປທາງນັ້ນ ຫຼື ໄປທາງນີ້. ແຕ່ທາດແຕ່ລະຄົນແມ່ນຢູ່ເຮັດຫຍັງ? ແມ່ນເຮັດຫຍັງ? ແມ່ນຢູ່ພາຍໃຕ້ຄຳສັ່ງອັນດຽວ ຄືເຂົາສັ່ງໃຫ້ພາຍ ແລ້ວເຂົາກໍພາຍ, ສັ່ງໃຫ້ຢຸດ ເຂົາກໍຢຸດ. ຜູ້ນຳເຫຼົ່ານັ້ນເປັນຜູ້ຈັດການ ຫຼື ນຳພາ. ບົດບາດເຮົາເບິ່ງຄືວ່າເປັນຜູ້ຢູ່ເໜືອກວ່າຜູ້ທີ່ເຂົາພາຍເຮືອ ແຕ່ທາດພາຍເຮືອ. ແຕ່ການໃຊ້ຄຳສັບໂຕນີ້ຂອງໂປໂລໄດ້ເນັ້ນໜັກໃຫ້ເຮົາເຫັນເຖິງໜ້າທີ່ຮັບຜິດຊອບຂອງຜູ້ນຳ ແລະ ການປະຕິບັດເພື່ອຄຸ້ມຄອງຊັບສິນທີ່ຜູ້ອື່ນມອບໃຫ້. ຊັບສິນຄືພະເຈົ້າມອບໃຫ້. ຄັນເວົ້າຢູ່ໃນຄຣິສຕະຈັກແມ່ນຫຍັງ? ກໍຄືພີ່ນ້ອງຢູ່ໃນໂບດເຮົາ. ເຮົາໄດ້ຮັບໜ້າທີ່ຮັບຜິດຊອບຈາກອົງພະຜູ້ເປັນເຈົ້າ ໃຫ້ຮັບຜິດຊອບຕໍ່ພະວິນຍານບໍລິສຸດ, ຮັບຜິດຊອບຕໍ່ຈິດວິນຍານຂອງພີ່ນ້ອງແຕ່ລະຄົນ ທີ່ເຮົາຈະຕ້ອງໄດ້ຊ່ວຍ. ສະນັ້ນ ໜ້າທີ່ຮັບຜິດຊອບໃນການປະຕິບັດຂອງພວກເຮົາຈະຕ້ອງສັດຊື່ຕໍ່ພະເຢຊູຄຣິດຄືໃດ? ຄືເຮົາຈະຕ້ອງຊື່ສັດຕໍ່ພະວະຈະນະຂອງພະເຈົ້າ, ເພາະເຮົາເປັນຜູ້ປົກປ້ອງຮັກສາຄວາມລັບເລິກຂອງພະເຈົ້າ. ເຮົາຈະຕ້ອງໄດ້ຊີ້ແຈງອະທິບາຍສິ່ງເຫຼົ່ານີ້ ທີ່ເຮົາໄດ້ຮຽນຮູ້, ທີ່ເຮົາຄົ້ນຄວ້າ, ທີ່ເຮົາໄດ້ສຶກສາຜ່ານຈາກພະຄຳຂອງອົງພະຜູ້ເປັນເຈົ້ານັ້ນ ແຈ້ງໃຫ້ກັບພີ່ນ້ອງເຮົາໄດ້ເຂົ້າໃຈ. ບໍ່ແມ່ນເຮົາຈະເວົ້າເອົາຕາມເຈດຕະນາຂອງເຮົາຢາກເວົ້າ. ເຫັນບໍ່? ສະນັ້ນ ສິ່ງນີ້ທີ່ສຳຄັນສຳລັບຜູ້ຈັດການເດ້, ຜູ້ຈັດການບໍ່ມີສິດອັນໃດທີ່ຈະໄປຄຸ້ມຄອງຊັບສົມບັດຂອງເຈົ້ານາຍ. ລາວຈະຕ້ອງເຮັດໄປຕາມຄຳແນະນຳ ແລະ ຄວາມຕັ້ງໃຈຂອງຜູ້ໃຊ້ລາວເທົ່ານັ້ນ. ສະນັ້ນ ຄວາມສັດຊື່ແມ່ນຄຸນລັກສະນະຂອງຜູ້ທີ່ຮັບໃຊ້, ສັດຊື່ຕໍ່ວຽກງານ, ສັດຊື່ຕໍ່ເຈົ້າຂອງ. ໃນພະຄຳພີ ໃນຄຳເວົ້າຕົວໜຶ່ງຂອງຄຳວ່າລັບເລິກ, ຄຳເວົ້າຕົວນີ້ບໍ່ແມ່ນເປັນປິດສະໜາທີ່ຈະຕ້ອງແກ້ໄຂ, ແຕ່ມັນເປັນຄວາມຈິງທີ່ເຄີຍຖືກປິດບັງ, ແຕ່ຕອນນີ້ຖືກເປີດເຜີຍໂດຍພະວິນຍານບໍລິສຸດ ແລະ ຄວາມເລິກລັບທີ່ຍິ່ງໃຫຍ່ທີ່ສຸດທີ່ພະເຈົ້າເປີດເຜີຍແມ່ນຫຍັງ? ແມ່ນພະເຢຊູຄຣິດ, ແມ່ນພະເຢຊູຄຣິດ. ພະເຈົ້າເປີດເຜີຍໃຫ້ເຮົາເຫັນວ່າ ພະເຢຊູຄຣິດເປັນພະຜູ້ໂຜດໃຫ້ພົ້ນ, ເປັນພະຜູ້ຊ່ວຍທີ່ຈະຊ່ວຍພວກເຮົາ, ເປັນພະເມຊີຍາ ຜູ້ທີ່ຈະເອົານ້ຳເຕົ້າແກ້ວ ເໝືອນດັ່ງທີ່ເຮົາໄດ້ຍິນຢູ່ໃນສາສະໜາພຸດຂອງພວກເຮົາ ທີ່ບອກວ່າມີຜູ້ໜຶ່ງຈະເອົານ້ຳເຕົ້າແກ້ວມາຫົດສົງໃຫ້ພວກເຮົາໃຫ້ມີຊີວິດຄືນມານະ ແມ່ນພະເຢຊູຄຣິດນີ້ແຫຼະ. ນີ້ສິ່ງເຫຼົ່ານີ້ແຫຼະທີ່ພະເຈົ້າເປີດເຜີຍອອກໃຫ້ເຮົາໄດ້ເຫັນ. ພະເຢຊູຄຣິດ ພະກິດຕິຄຸນຂອງພະອົງ, ຄຣິສຕະຈັກຂອງພະອົງ ແລະ ອານາຈັກສະຫວັນຂອງພະອົງ, ເປັນລາຊະອານາຈັກສະຫວັນຂອງພະອົງ. ຄວາມລຶກລັບມະຫັດສະຈັນທີ່ພະເຈົ້າຕ້ອງການໃຫ້ພວກເຮົາເຫັນ ແມ່ນຢູ່ໃນພະຄຳຂອງພະອົງ. ມັນແມ່ນພະກິດຕິຄຸນຂອງພະຄຣິດ. ໜ້າທີ່ຂອງໂປໂລຄືເຮັດຫຍັງ? ໜ້າທີ່ຂອງໂປໂລຄື ທ່ານຕ້ອງມີຄວາມສັດຊື່ໃນວິທີທີ່ລາວຈະຕ້ອງປະກາດພະກິດຕິຄຸນຂອງພະເຢຊູຄຣິດ. ຕ້ອງບອກໃຫ້ຮູ້ວ່າທັງໝົດທີ່ລາວເຮັດ ມັນກ່ຽວຂ້ອງກັບພະເຢຊູຄຣິດ, ມັນກ່ຽວຂ້ອງກັບຂ່າວປະເສີດຂອງພະເຢຊູຄຣິດ, ມັນກ່ຽວຂ້ອງກັບຄ ວາມລອດພົ້ນຂອງພວກເຮົາທີ່ພະເຢຊູຄຣິດນຳມາ. ໂປໂລຕ້ອງຮັບຜິດຊອບຕໍ່ພະເຈົ້າສຳລັບໜ້າທີ່ການປະກາດພາລະກິດນີ້. ພະເຈົ້າມອບໝາຍໜ້າທີ່ໃຫ້ລາວຮັບໃຊ້. ພະເຈົ້າເປັນຜູ້ເປັນເຈົ້ານາຍພຽງອົງດຽວ, ພຽງຜູ້ດຽວສຳລັບໂປໂລ. ສຳລັບພວກເຮົາເດ, ເຮົາຍັງມີເຈົ້ານາຍອີກຄົນອື່ນບໍ່ ພີ່ນ້ອງ? ສະນັ້ນ ໂປໂລຈຶ່ງບອກເຂົາວ່າ ເມື່ອເຮົາທຳໜ້າທີ່ດ້ວຍຄວາມສັດຊື່ຢ່າງນັ້ນນະ, ມັນບໍ່ແປກສຳລັບການຈະຖືກຕັດສິນຈາກມະນຸດ, ຕັດສິນຄວາມມາຈາກມະນຸດ. ໂປໂລເອງລາວບໍ່ໄດ້ວາງການຕັດສິນສຳລັບໂຕຂອງລາວ. ຄືເຊັ່ນພວກເຮົາ ທີ່ພວກເຮົາກຳລັງກະທຳຢູ່ດຽວນີ້ແຫຼະ. ເຮົາຮູ້ ເຖິງແມ່ນວ່າເຮົາບໍ່ໄດ້ຍິນຊັດເຈນຈາກປາກຜູ້ນັ້ນ, ແຕ່ວ່າເຮົາເຄີຍໄດ້ຍິນຈາກຜູ້ທີ່ມາລົມຕໍ່ໆກັນໄປ ທີ່ເຂົາຕັດສິນຄວາມຂອງພວກເຮົາວ່າ ຈັກເຂົາເຈົ້າເຮັດຫຍັງຢູ່ໃນ New Beginning ມີສາມຄົນ ສີ່ຄົນ. ເປັນຫຍັງເຂົາບໍ່ໄປນະມັດສະການນຳຄົນອື່ນທີ່ອັນນີ້ອັນນັ້ນ? ຄືກັບກຸ່ມໜຶ່ງທີ່ເປັນຄົນເສຍຈິດ ແມ່ນບໍ່? ເຂົາເຈົ້າຢາກເວົ້າແນວນັ້ນ ມັນເປັນສິດທິຂອງເຂົາ, ແຕ່ເຮົາບໍ່ໄດ້ຕັດສິນໃຈຂອງເຮົາເອງ, ຕິຕົວຂອງເຮົາເອງວ່າມັນເປັນຂໍ້ຜິດພາດ. ແລະ ເມື່ອໂປໂລໄດ້ເວົ້າວ່າລາວເອງບໍ່ໄດ້ຕັດສິນໃຈ, ບໍ່ໄດ້ຕັດສິນໂຕລາວເອງ, ບໍ່ແມ່ນຄຳເວົ້າເຫຼົ່ານີ້ ແລະ ຄຳເວົ້າໂຕນີ້ເປັນຄຳເວົ້າດ້ວຍຄວາມຈອງຫອງຂອງລາວ, ບໍ່ແມ່ນ ຫຼືວ່າອວດດີຂອງລາວ. ແມ່ນບໍ່? ເພາະໂປໂລຮູ້ວ່າ ຖ້າການຕັດສິນຂອງເຮົາເອງທີ່ຈະຕັດສິນໂຕເຮົາເອງນັ້ນ, ເຮົາອາດຈະມີຂໍ້ຜິດພາດ, ເຮົາອາດຈະມີຂໍ້ຜິດພາດ. ເພາະເຮົາຍັງບໍ່ຮູ້ຫຍັງຫຼາຍກ່ຽວກັບໂຕເຮົາເອງ, ເຮົາບໍ່ໄດ້ເປັນໂຕຂອງເຮົາ. ດັ່ງນັ້ນ ເຮົາຈຶ່ງເຫັນເປົາໂລໄດ້ຍົກຕົວຢ່າງ ເຮົາເຫັນວ່າລາວບໍ່ສາມາດທີ່ຈະຕັດສິນໂຕເອງ. ຜູ້ທີ່ຈະຕັດສິນລາວແມ່ນພະເຈົ້າ. ແຕ່ເຖິງປານນັ້ນ ລາວກໍບອກວ່າ ລາວບໍ່ມີການຈະຖືກຍົກເວັ້ນຈາກການທີ່ຈະຖືກຕັດສິນຈາກພະເຈົ້າ. ເຫັນບໍ່? ແລະ ເປົາໂລກໍໄດ້ບອກກັບຄຣິສຕະຈັກເມືອງໂກລິນໂທ ກ່ຽວກັບການທີ່ເຂົາປະເມີນຕົນ ປະເມີນຄົນອື່ນເນາະ ວ່າລາວໄດ້ບອກກັບພວກນັ້ນວ່າ ເຮັດຫຍັງ ແທນທີ່ເຂົາຈະເປັນແບບນັ້ນ. ຈົ່ງທົດສອບຕົວເອງເບິ່ງວ່າ ທ່ານຢູ່ໃນຄວາມເຊື່ອຫຼືບໍ່? ຈົ່ງກວດສອບເບິ່ງຕົນເອງ. ໂຕນີ້ເປັນສິ່ງທີ່ໜ້າສຳຄັນສຳລັບຄຣິສຕຽນ, ການທີ່ເຮົາຈະຖ່ອມໂຕລົງຕໍ່ໜ້າພະພັກຂອງພະເຈົ້າໄດ້ໃນການຮັບໃຊ້, ເຮົາຈະຕ້ອງກວດສອບເບິ່ງວ່າ ຄວາມເຊື່ອຂອງເຮົານັ້ນ ເຮົາຍັງເຊື່ອຢູ່ບໍ່? ຫຼາຍຄົນປະກາດຕົວເອງຢູ່ວ່າເປັນຄົນເຊື່ອ, ແຕ່ວ່າເມື່ອເວົ້າ ແຕ່ເມື່ອເວົ້າ ເມື່ອສອນ ກໍຢາກໃຫ້ໝູ່ເຂົ້າໃຈໃນສິ່ງທີ່ໂຕໄດ້ນຳມາສະເໜີ, ແມ້ວ່າມັນບໍ່ make sense ໃນຂໍ້ຄວາມນັ້ນ, ກໍຍັງຢາກໃຫ້ໝູ່ໄດ້ຍົກຍ້ອງ. ພີ່ນ້ອງທີ່ຮັກ, ນີ້ ຖ້າເຮົາກວດສອບຕົນເອງວ່າເຮົາເປັນຄົນຍັງເຊື່ອຢູ່, ເຮົາຮູ້ຈັກຕົນເອງ, ເຮົາຈະຮູ້ຈັກຖ່ອມໂຕ ແລະ ເຮົາຈະຮູ້ຈັກສຶກສາຄົ້ນຄວ້າ ແລະ ເຮົາຈະຕ້ອງຮູ້ວ່າແຮງຈູງໃຈຂອງພວກເຮົາຕໍ່ໜ້າຢູ່ກັບພະຜູ້ເປັນເຈົ້ານັ້ນ, ເຮົາຍັງໝັ້ນຄົງຢູ່ຢ່າງຕໍ່ເນື່ອງບໍ່? ພວກເຮົາຕ້ອງເພິ່ງພາພະວິນຍານບໍລິສຸດຂອງພະເຈົ້າ. ພວກເຮົາ ເພື່ອວ່າພະວິນຍານບໍລິສຸດຂອງພະເຈົ້າຈະຊ່ວຍຄວາມຕ້ອງການຂອງພວກເຮົາ. ເຮົາເຄີຍໄດ້ຍິນພະເຢຊູຄຣິດບອກບໍ່? ຖ້າທ່ານຮັກເຮົາ, ຖືຮັກສາຖ້ອຍຄຳຂອງເຮົາ ແລະ ໃຫ້ຖ້ອຍຄຳຂອງເຮົາຕິດຢູ່ໃນໂຕຂອງທ່ານ, ຫຼັງຈາກນັ້ນໃຫ້ເຮົາອະທິຖານທຸກຢ່າງ, ພະເຈົ້າຈະຊ່ວຍ. ເຫັນບໍ່? ພວກເຮົາຍັງຢູ່ໃນແບບນັ້ນບໍ່? ເຮົາເຫັນ ເຖິງວ່າເປົາໂລລາວບໍ່ຕໍ່ຕ້ານການພິພາກສາທຸກຮູບແບບ, ແຕ່ວ່າເປົາໂລຍັງຮຽກຮ້ອງໃຫ້ພິພາກສາຜູ້ທີ່ເຮັດຜິດໃນທາງເພດບໍ່? ລາວໄດ້ເວົ້າໄວ້ແນວໃດ ໃນ 1 ໂກລິນໂທ ບົດທີ 5 ຂໍ້ທີ 12 ຫາ 13? ບໍ່ແມ່ນທຸລະຂອງເຮົາທີ່ຈະໄປຕັດສິນລົງໂທດຄົນພາຍນອກ, ແມ່ນທຸລະຂອງເຮົາ, ແມ່ນທຸລະຂອງພວກເຈົ້າທີ່ຈະຕັດສິນລົງໂທດຄົນພາຍໃນ ບໍ່ແມ່ນຫຼື? ສ່ວນຄົນພາຍນອກນັ້ນ ແມ່ນພະເຈົ້າຊົງຕັດສິນລົງໂທດ. ເຫັນບໍ່? ໃນບ່ອນນີ້ ເປົາໂລກຳລັງບອກໃຫ້ເຮົາເຫັນເຖິງວ່າ ໃຫ້ເຮົາມີຄວາມຮັກ ຄວາມສາມັກຄີ ໃນການທີ່ຈະປະຍຸງ ແລະ ຊ່ວຍກັນຂຶ້ນ. ເຮົາເປັນຄົນຜູ້ທີ່ຈະດູແລຄົນພາຍໃນ, ຊ່ວຍໃຫ້ຄຣິສຕະຈັກ, ຊ່ວຍໃຫ້ຄຣິສຕຽນຈະເລີນເຕີບໂຕ, ເຂົ້າໃຈແມ່ນໃນພະຄຳ ເພື່ອຊ່ວຍໃຫ້ເຂົາເຈົ້າຈະມີໂອກາດທີ່ໄປສ້າງພະພອນ. ຄືເຮົາເຄີຍໄດ້ຍິນເລື້ອຍໆ, ການທີ່ເຮົາເຂົ້າມາໃນສະຖານທີ່ນີ້, ເຮົາເຂົ້າມາບໍ່ແມ່ນເພື່ອຈຸດປະສົງດຽວໃນການຟັງພະວັດຈະນະຂອງພະເຈົ້າເທົ່ານັ້ນ. ເຮົາເຂົ້າມາ ບໍ່ແມ່ນເພື່ອເຮົາຈະມາຕັ້ງໃຈໃສ່ວ່າຈະຮ້ອງເພງສັນເສີນພະເຈົ້າເທົ່ານັ້ນ ຫຼື ຕັ້ງໃຈວ່າເຮົາຈະນຳເງິນທີ່ເຮົາໄດ້ມາ ມາຖວາຍລົງໃນຂັນໃຫ້ກັບພະເຈົ້າ ແລະ ເຮັດໃຫ້ເຮົາຊົມຊື່ນຍິນດີ. ແຕ່ເຮົາຕ້ອງເຂົ້າມາດ້ວຍຄວາມຕັ້ງໃຈທີ່ພິເສດໄປກວ່ານັ້ນ ກໍຄືໃຫ້ເຮົາຕັ້ງໃຈວ່າໃນວັນນີ້ທີ່ເຮົາເຂົ້າມານັ່ງຢູ່ໃນສະຖານທີ່ນີ້ ເຮົາຈະໄດ້ຍິນຄຳເວົ້າອັນໃດຈາກພະເຈົ້າທີ່ເວົ້າກັບເຮົາ ແລະ ພະເຈົ້າຕ້ອງການເຮົາໄດ້ນະ ໃຫ້ເຮົາປັບປ່ຽນສິ່ງໃດໃນຊີວິດຈິດໃຈຂອງພວກເຮົາ ແລະ ພະເຈົ້າຕ້ອງການໃຫ້ເຮົານຳອັນໃດທີ່ພະເຈົ້າຕ້ອງການຢາກໃຫ້ໄປເຖິງຄົນທັງຫຼາຍທີ່ຍັງບໍ່ຮູ້ຈັກກັບພະອົງນັ້ນ ໂດຍຜ່ານທາງເຮົາ. ເຮົາຈະຕ້ອງໄດ້ເຮັດສິ່ງເຫຼົ່ານັ້ນ. ເຮົາຈະຕ້ອງໄດ້ເຮັດສິ່ງເຫຼົ່ານັ້ນ. ມັນເປັນໜ້າທີ່ຮັບຜິດຊອບຢ່າງຊັດເຈນໃນພະວັດຈະນະຂອງພະເຈົ້າທີ່ໄດ້ບອກກັບພວກເຮົາ. ສະນັ້ນ ເມື່ອພະຄຣິດກັບມາ, ພະອົງຈະນຳເອົາສິ່ງນັ້ນມາສູ່ຄວາມສະຫວ່າງທັງໝົດ. ສິ່ງທີ່ຖືກປິດບັງໄວ້ນັ້ນ ໃນປັດຈຸບັນໄດ້ຖືກເປີດເຜີຍໂດຍພະຄຣິດ. ພະຄຣິດໄດ້ເປີດເຜີຍໃຫ້ພວກເຮົາເຫັນແລ້ວວ່າຄວາມພົ້ນເປັນໄປຈັ່ງໃດ. ສະນັ້ນ ໃນພວກເຮົານີ້ເປັນຈັ່ງໃດ? ເພິ່ນບອກໃຫ້ເຮົາສຸມໃຈໃສ່ໃນການຮັບໃຊ້ຢ່າງສັດຊື່ໃນບ່ອນທີ່ພະເຈົ້າວາງເຮົາໃຫ້ເຮັດ. ຖ້າເຮົາມີໜ້າທີ່ໃນການສິດສອນພະວັດຈະນະ, ກໍໃຫ້ເຮົາຕັ້ງໃຈຄົ້ນຄວ້າພະວັດຈະນະຂອງພະເຈົ້າຢ່າງເລິກເຊິ່ງ ເພື່ອເຮົາຈະຊີ້ແຈງໃຫ້ຄຣິສຕຽນດ້ວຍການເຂົ້າໃຈ. ຖ້າເຮົາມີໜ້າທີ່ຮັບຜິດຊອບໃນການອະທິຖານ, ກໍໃຫ້ເຮົາຕັ້ງໃຈສຸມໃຈໃສ່ໃນການອະທິຖານອ້ອນວອນ ເພື່ອເຮັດໃຫ້ຄຳອະທິຖານຂອງພວກເຮົາເກີດຜົນ. ເຫັນບໍ່? ເຮົາເຮັດອັນໃດກໍຕາມ, ຖ້າພະເຈົ້າວາງໃຫ້ເຮົາເຮັດ, ໃຫ້ເຮົາເຮັດທີ່ນັ້ນ. ແມ້ແຕ່ວ່າໃຫ້ເຮົາຕັດຫຍ້າຢູ່ເດີ່ນໂບດ, ກໍໃຫ້ເຮົາເຮັດດ້ວຍຄວາມສັດຊື່ ເພິ່ນວ່າ. ເພາະນັ້ນຄືພະເຈົ້າໄດ້ວາງໃຫ້ເຮົາເຮັດແລ້ວ. 1 ໂກລິນໂທ ບົດທີ 4 ຂໍ້ 6 ຫາຂໍ້ 7. ພີ່ນ້ອງທັງຫຼາຍເອີຍ, ທີ່ເຮົາໄດ້ນຳເອົາເລື່ອງຕົວເຮົາກັບເລື່ອງອາໂປໂລມາກ່າວໄວ້ ກໍເພື່ອປະໂຫຍດຂອງພວກເຈົ້າທັງຫຼາຍ, ເພື່ອໃຫ້ພວກເຈົ້າໄດ້ຮຽນເອົາຕາມແບບຢ່າງຂອງເຮົາ, ຄື ຢ່າອອກນອກຂອບເຂດຂອງພະຄຳພີ. ຢ່າອອກນອກຂອບເຂດຂອງພະຄຳພີ. ບໍ່ໃຫ້ຜູ້ໃດໃນພວກເຈົ້າມີໃຈຈອງຫອງຍົກຜູ້ໜຶ່ງຂຶ້ນ, ຍົກຜູ້ໜຶ່ງ ແລະ ຂົ່ມຜູ້ໜຶ່ງລົງ. ຜູ້ໃດ ເຮັດໃຫ້ເຈົ້າຕ່າງກັບຄົນອື່ນ? ຫຼືມີອັນໃດທີ່ເຈົ້າບໍ່ໄດ້ຮັບ? ຖ້າເຈົ້າໄດ້ຮັບແລ້ວ, ເປັນຫຍັງເຈົ້າຈຶ່ງໂອ້ອວດເໝືອນກັບເຈົ້າບໍ່ໄດ້ຮັບ? ຕະຫຼອດບົດຮຽນທີ່ເຮົາໄດ້ຮຽນມາ, ເປົາໂລໄດ້ເວົ້າກ່ຽວກັບຜູ້ນຳ, ໄດ້ເວົ້າກ່ຽວກັບສະຕິປັນຍາ, ໄດ້ເວົ້າກ່ຽວກັບບົດບາດຖານະຂອງຜູ້ຮັບໃຊ້ພະຄຣິດ. ເປົາໂລໄດ້ເວົ້າເຖິງຄວາມເຂົ້າໃຈຂອງເຂົາເຈົ້າກ່ຽວກັບບົດບາດຂອງອາຈານເປົາໂລກັບອາໂປໂລທີ່ເຮັດໃນຄຣິສຕະຈັກໃຫ້ເຂົາເຈົ້າເບິ່ງ. ສິ່ງທີ່ເຮົາຮຽນ, ສິ່ງທີ່ເຮົາໄດ້ອ່ານໄດ້ຮຽນໃນບ່ອນນີ້, ພີ່ນ້ອງ, ມັນຍັງສາມາດນຳໃຊ້ໃນຊີວິດນຳພວກເຮົາໃນທຸກວັນນີ້, ໃນຂະນະທີ່ພວກເຮົາໃນຄຣິສຕະຈັກ, ທີ່ພວກເຮົາທີ່ເປັນສິດຍາພິບານ, ຄູສອນ, ເຖົ້າແກ່, ທີ່ພວກເຮົາຈະຕ້ອງເພີ່ມພູນສະຕິປັນຍາໃຫ້ກັບໄພ່ພົນຂອງພະເຈົ້າ ເພື່ອເຮັດໃຫ້ເຂົາເຈົ້າບັນລຸຜົນຕາມຄາດໝາຍທີ່ພະເຈົ້າເຮັດໄວ້. ສະນັ້ນ ເຮົາຈະຕ້ອງມີຈິດວິນຍານ, ມີສະຕິປັນຍາທາງຝ່າຍຈິດວິນຍານ ແລະ ມີການຖ່ອມຕົວລົງຕໍ່ພະພັກຂອງພະເຈົ້າ. ແຕ່ວ່າສິ່ງໜຶ່ງທີ່ເປັນໜ້າເສຍດາຍ, ພວກເຮົາມັກຈະປ່ອຍໃຫ້ແນວຄວາມຄິດຄວາມເຂົ້າໃຈຂອງພວກເຮົານັ້ນ ໄປໃນວິທີການອ່ານພະຄຳພີຊື່ໆ, ບໍ່ຄົ້ນຄວ້າ, ບໍ່ໃຫ້ເຂົ້າໃຈເລິກເຊິ່ງຊັດເຈນ. ເຫັນບໍ່? ສະນັ້ນມັນຈຶ່ງເປັນຜົນສະທ້ອນໃຫ້ກັບການທີ່ເຮົາຈະພັດທະນາອຸປະນິໄສຂອງຄຣິສຕຽນຂອງພວກເຮົາໃຫ້ເດີນຕາມ, ໃຫ້ມີສະຕິປັນຍາຂອງພະເຈົ້າ. ມັນຈຶ່ງຍາກ. ມັນຈຶ່ງເຮັດໃຫ້ການຮັບໃຊ້ຂອງພວກເຮົານັ້ນມັນຊັກຊ້າ. ພີ່ນ້ອງທີ່ຮັກ, ຜູ້ຕິດຕາມພະເຢຊູຄຣິດ, ພະເຈົ້າເອີ້ນພວກເຮົາໃຫ້ຖ່ອມໂຕລົງ, ກໍຄືໝາຍຄວາມວ່າໃຫ້ເຮົາວາງ ເຂົາເຈົ້າຫຍັງ? ພາສາລາວເຮົາຮ້ອງຫຍັງ? ພາສາອັງກິດເຂົາຮ້ອງວ່າອີໂກ້, ພາສາລາວເຂົາຮ້ອງຫຍັງ? ສິດທິສ່ວນຕົວບໍ? ຄວາມເປັນສ່ວນຕົວສູງຫັ້ນນະ, ຄວາມເຫັນແກ່ຕົວເນາະ, ຄວາມເຫັນແກ່ຕົວ, ຖືວ່າຕົວເອງເປັນຄົນສຳຄັນ. ຖ້າເຮົາຮັບໃຊ້ທີ່ນີ້, ເຮົາກໍວ່າເຮົາເປັນຜູ້ທີ່ສຳຄັນໃນໜ້າທີ່ຕົງນີ້, ເຫັນບໍ່? ເຮົາມີພອນສະຫວັນໃນການເຮັດສິ່ງເຫຼົ່ານີ້, ເຮົາມີພອນສະຫວັນໃນການເທດສະໜາ. ແຕ່ວ່າຢ່າລືມ, ເຮົາບໍ່ໄດ້ມາຮັບໃຊ້ອົງພະເຢຊູຄຣິດຍ້ອນເຮົາມີພອນສະຫວັນ, ແຕ່ເຮົາມາຮັບໃຊ້ອົງພະເຢຊູຄຣິດຍ້ອນເຮົາຖ່ອມຕົວລົງ, ຍ້ອນເຮົາໄດ້ຮັບສະຕິປັນຍາຂອງພະອົງ, ເພາະພະເຢຊູຄຣິດເປັນສະຕິປັນຍາຂອງພະເຈົ້າ. ເຫັນບໍ່ພີ່ນ້ອງ? ສະນັ້ນ ເຮົາເປັນຄືຜູ້ຮັບໃຊ້ ແລະ ເປັນພະນັກງານພາຍເຮືອຂອງພະອົງ. ເຮົາເປັນຜູ້ຮັບໃຊ້ ແລະ ເປັນຜູ້ພາຍເຮືອຂອງພະຄຣິດ. ເຮົາເປັນຜູ້ທີ່ຈະເຮັດໃຫ້ຄຣິສຕະຈັກເດີນກ້າວໄປສູ່ຄວາມສີວິໄລຂອງພະເຈົ້າ. ພີ່ນ້ອງທີ່ຮັກ, ພະເຈົ້າຮຽກຮ້ອງໃຫ້ເຮົາກວດເບິ່ງຊີວິດຈິດໃຈຂອງພວກເຮົາ, ເຮັດໃຫ້ເຮົາຖ່ອມໃຈລົງ, ເພື່ອເຮົາຈະໄດ້ຮັບການປະຍຸງຂຶ້ນຂອງພະເຈົ້າ, ເພື່ອເຮົາຈະໄດ້ຮັບການເສີມສ້າງຈາກພະເຈົ້າ, ເຮັດໃຫ້ພວກເຮົາມີຄວາມເຂັ້ມແຂງ. ເຮົາເຫັນໃນຊີວິດຕົວຈິງ ການໂອ້ອວດຈອງຫອງບໍ່ໄດ້ເຮັດວ່າເຮົາປະສົບຜົນສຳເລັດ ແມ່ນບໍ່? ແຕ່ການຖ່ອມຕົວລົງ ເໝືອນດັ່ງທີ່ພະຄຳເບື້ອງຕົ້ນໄດ້ບອກກັບພວກເຮົາ, ຖ້າເຮົາມີສະຕິປັນຍາຢູ່ໃນໂລກນີ້ ແຕ່ເຮົາເຮັດກັບກາຍເປັນຄົນຄືໂງ່ ແລະ ເຮົາຈະໄດ້ສະຕິປັນຍາ. ຄົນທີ່ມີສະຕິປັນຍາ ມີຄວາມຮູ້ຄວາມສາມາດ ບໍ່ສາມາດທີ່ຈະເຂົ້າມານັ່ງຟັງຄົນຢູ່ໃນໂບດ ເບິ່ງຄືບໍ່ມີຖານະອັນໃດ, ເບິ່ງຄືບໍ່ມີສ່ວນສຳຄັນອັນໃດ ມາກ່າວພະຄຳແກ່ເຂົາເຈົ້າ, ເຂົາຟັງບໍ່ໄດ້. ສະນັ້ນເຮັດຈັ່ງໃດ? ປັນຍາຂອງເຂົາ, ຄວາມຮູ້ຂອງເຂົາຫຼອກລວງເຂົາ, ເຮັດໃຫ້ເຂົາບໍ່ໄດ້ເຫັນສະຫງ່າລາສີຂອງພະເຈົ້າ, ເຮັດໃຫ້ເຂົາບໍ່ໄດ້ມີໂອກາດທີ່ຈະໄດ້ຮັບພອນອັນດີທີ່ພະເຈົ້າຢາກຈະໃຫ້ກັບເຂົາ. ເຫັນບໍ່? ສະນັ້ນ ໃນການກ້າວໄປຂອງພວກເຮົາ, ພະເຈົ້າຈຶ່ງຕ້ອງການຢາກໃຫ້ພວກເຮົາຖ່ອມໃຈລົງ, ຍອມຮັບເອົາການເສີມສ້າງຈາກພະອົງ, ແລ້ວພະອົງຈະເຮັດໃຫ້ສະຫງ່າລາສີຂອງພວກເຮົານັ້ນເພີ່ມຂຶ້ນ. ເຮົາຈະໄດ້ຮັບການເພີ່ມພູນສະຕິປັນຍາຈາກພະອົງ. ຂໍພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງເຈົ້າ ສຳລັບພະຄຳທີ່ພະອົງໄດ້ຊົງເຍີງໃຫ້ໝູ່ຂ້ານ້ອຍໄດ້ເຫັນໃນວັນນີ້ ທີ່ຈະເຮັດພະອົງຊົງໃຫ້ໝູ່ຂ້ານ້ອຍໄດ້ປັບປ່ຽນ ແລະ ນຳອອກໄປ ເພື່ອຈະເຮັດໃຫ້ຄົນທັງຫຼາຍໄດ້ຮັບພະພອນຈາກໝູ່ຂ້ານ້ອຍ ເພື່ອເຂົາຈະໄດ້ເຫັນພະອົງເຈົ້າ ແລະ ໄດ້ເຂົ້າມາຫາພະອົງ. ພະບິດາເຈົ້າຂ້າ, ແລະ ວັນນີ້ໝູ່ຂ້ານ້ອຍກໍສິ້ນສຸດຈາກການນະມັດສະການ, ກໍຂໍໃຫ້ໝູ່ຂ້ານ້ອຍກໍຈະໄດ້ແຍກຍ້າຍກັບບ້ານ ແລະ ໄດ້ທຳມາຫາກິນໃນອາທິດຕໍ່ໄປ. ກໍຂໍໃຫ້ພະອົງຊົງໄດ້ໂຜດອວຍພະພອນກັບໝູ່ຂ້ານ້ອຍໃນການທຳມາຫາກິນ, ບໍ່ວ່າໝູ່ຂ້ານ້ອຍຈະເຮັດສິ່ງໃດທຳໃດ, ກໍຂໍໃຫ້ທຸກສິ່ງຢ່າງນັ້ນເກີດຜົນດີຈາກການກະທຳຂອງໝູ່ຂ້ານ້ອຍ ແລະ ໃຫ້ໝູ່ຂ້ານ້ອຍໄດ້ມີໂອກາດໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງເຈົ້າອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງຂໍອ້ອນວອນ ແລະ ອະທິຖານຕໍ່ພະອົງດ້ວຍຄວາມເຊື່ອ ດ້ວຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ.